ເກີດຫຍັງຂຶ້ນທີ່ປະເທດໄທໃນຕອນນີ້? ເຊິ່ງເຮົາຈະມາເວົ້າສູ່ຟັງ. ຫຼາຍພື້ນທີ່ຂອງຈັງຫວັດທາງພາກໃຕ້ຂອງປະເທດໄທ, ໂດຍສະເພາະຫາດໃຫຍ່, ຈັງຫວັດສົງຂລາ, ໄດ້ເຈີນ້ຳຖ້ວມໜັກທີ່ສຸດໃນຮອບ 300 ປີ ຈາກໄພຝົນຕົກໜັກ ແລະ ມໍລະສຸມ, ສົ່ງຜົນເຮັດໃຫ້ຫຼາຍພື້ນທີ່ກາຍເປັນໂຊນໄພພິບັດ ຫຼື ເຣດໂຊນ ແລະ ຕ້ອງໄດ້ອົບພະຍົບປະຊາຊົນຢ່າງເລັ່ງດ່ວນ ແລະ ໜ້າເສົ້າກວ່ານັ້ນກໍຄື ມີຕົວເລກລ່າສຸດວ່າມີຜູ້ເສຍຊີວິດຢ່າງໜ້ອຍ 33 ຄົນຈາກໄພນ້ຳຖ້ວມ ແລະ ອຸບັດຕິເຫດຈາກທາງນ້ຳ ເຊັ່ນ ໄຟດູດ ແລະ ດິນຖະຫຼົ່ມ. ເຊິ່ງຜົນກະທົບເຫຼົ່ານີ້ຄວບຄຸມຫຼາຍຈັງຫວັດຂອງພາກໃຕ້ ແລະ ມີປະຊາຊົນເດືອດຮ້ອນໄດ້ຮັບຜົນກະທົບເປັນຈຳນວນຫຼາຍ, ຫຼາຍເລີຍແຫຼະທຸກຄົນ, ເປັນຈຳນວນລ້ານກວ່າຄົນ, ເຊິ່ງເຮັດໃຫ້ລະບົບສາທາລະນະສຸກ ແລະ ສາທາລະນຸປະໂພກຂອງປະເທດໄທ ເຊັ່ນ ໂຮງພະຍາບານ ຫຼື ໂຮງໝໍ ໃນເມືອງໃຫຍ່ບາງແຫ່ງຖືກນ້ຳຖ້ວມໜັກຈົນເຮັດໃຫ້ໃຊ້ງານບໍ່ໄດ້, ຕ້ອງໄດ້ອົບພະຍົບຜູ້ປ່ວຍໂດຍໃຊ້ເຮລິຄອບເຕີ ແລະ ເຮືອກູ້ໄພ ແລະ ສົ່ງຂອງບັນເທົາທຸກໃຫ້ແກ່ປະຊາຊົນ, ເຊິ່ງເຮັດໃຫ້ເສດຖະກິດຕ່າງໆຂອງປະເທດໄທ ບໍ່ວ່າຈະເປັນການຄ້າ, ການທ່ອງທ່ຽວ ຖືກຜົນກະທົບໜັກ ເຊັ່ນວ່າ ທາງດ້ານທຸລະກິດ, ຮ້ານຄ້າ, ການເດີນທາງ, ການທ່ອງທ່ຽວໃນຫຼາຍໆພື້ນທີ່ໄດ້ຢຸດສະງັກລົງ. ນັກທ່ອງທ່ຽວກໍໄດ້ຍົກເລີກການເດີນທາງຕ່າງໆທີ່ຈະເຂົ້າໄປທ່ອງທ່ຽວໃນປະເທດໄທໃນຊ່ວງນີ້. ເຊິ່ງເຫດການໃນຄັ້ງນີ້ກໍໄດ້ເຮັດໃຫ້ເຮົາໄດ້ຮູ້ວ່າ ມີຫຼາຍໆຄົນໄດ້ເຂົ້າໄປຊ່ວຍໃນການກອບກູ້ໄພພິບັດໃນຄັ້ງນີ້, ບໍ່ວ່າຈະເປັນດາລາຕ່າງໆ, ອິນຟລູເອນເຊີ, ລວມໄປເຖິງອ້າຍວິນຂອງເຮົາ, ວິນ ວິລຽມ ກໍໄດ້ເຂົ້າໄປສະໜັບສະໜູນໃນການຊ່ວຍເຫຼືອໄພພິບັດໃນຄັ້ງນີ້ເປັນຈຳນວນເງິນ 1 ລ້ານບາດ. ໃນນີ້ກໍຂໍຊົມເຊີຍທາງອ້າຍວິນນຳເນາະ ແລະ ໜ່ວຍລາຊະການຂອງໄທຕ່າງໆທີ່ໄດ້ເຂົ້າໄປຊ່ວຍເຫຼືອ. ເຊິ່ງເຮົາກໍເປັນກຳລັງໃຈ ແລະ ສົ່ງແຮງໃຈໃຫ້ທາງຝັ່ງໄທດ້ວຍຄວາມເປັນຫ່ວງເປັນໃຍຈາກຝັ່ງລາວເນາະ. ຂໍຂອບໃຈ.